ມື້ນີ້ກະວັນທີ 19 ດຽວມາເບິ່ງກັນ. ເຊິ່ງເມື່ອວານນີ້ກະໄດ້ໃຫ້ແຜນໄປນະ ຢູ່ກຸ່ມກໍຄື ດຽວລົບພວກນີ້ອອກກ່ອນ. ອັນນີ້ຊິເປັນໂຊນທີ່ວ່າໃຫ້ເຂົ້າເມື່ອວານນີ້. ດຽວລົບພວກນີ້ອອກກ່ອນ. ເຊິ່ງເຊັດທີ່ວ່າໄດ້ເຂົ້າໄມ້ແລກກໍຄືເຊັດທີ່ວ່າມັນຫຍໍ້ເຊັດນີ້. ຄືເຮົາໂຟກັສຝັ່ງບາຍ ເພາະວ່າໂຄງສ້າງຝັ່ງບາຍໄດ້ປຽບ. ຫຍໍ້ລົງມາເຊັດນີ້ ເບຣກໂຄງສ້າງຍ່ອຍນີ້ປຶບ ເກີດການຄອນເຟີມ. ທາງນີ້ກໍໄດ້ບາຍເຊັດນີ້ໄມ້ໜຶ່ງນະ SL ກັບກ້ອງນີ້ ກ້ອງໄຊ P ນີ້ ແລ້ວກໍມາເຄຍໜ້າອໍເດີນີ້. ຈາກນັ້ນສ່ວນໂຕກໍໄດ້ເຊັດນີ້ ແລ້ວກໍຫຼາຍຄົນກໍໄດ້ປິດ PA ແລ້ວກໍເຂົ້າ. ກໍຖືວ່າເຊັດນີ້ນີ້ນະ ຜູ້ໃດທີ່ວ່າຈັດນຳກະ ມັນພໍດີວ່າເຈີຊ່ວງຂ່າວໃນກຣາຟ ແລ້ວກະດີດຂຶ້ນແຮງ ແລ້ວກະເກັບກຳໄລໄປທີ່ 1 ຕໍ່ 2 R ນະ. ຜູ້ໃດທີ່ວ່າທັນເກັບກະເກັບກຳໄລໄປ, ຜູ້ໃດທີ່ວ່າຖືຂຶ້ນໜ້າທຶນກະກັບມາເຄຍໜ້າທຶນ. ຈາກນັ້ນມັນມາເຄຍປຶບ ສ່ວນໂຕກະໄດ້ອີກໄມ້ນະ ຊ່ວງເດິກ ເຊັດນີ້ໄດ້ອີກໄມ້. ແລ້ວກະມື້ນີ້ເຮົາຊິມາເບິ່ງແຜນມື້ນີ້. ດຽວຊິລົບໂຊນທີ່ວ່າໃຫ້ເມື່ອວານນີ້. ແຜນມື້ນີ້ກໍຄືມຸມມອງທີ່ວ່າເບິ່ງ ສັງເກດຈາກຊ່ວງຫຼັງມາກໍຄື ກຣາຟຂຶ້ນມາເບຣກເຊັດນີ້ ປຶບ ເບຣກເຊັດນີ້. ຫຼັງຈາກທີ່ວ່າເບຣກປຶບ ສັງເກດກໍຄື ຈຸດທີ່ວ່າມັນສົ່ງກຣາຟເບຣກກໍຄືຊິເປັນເຊັດນີ້. ເຊິ່ງໃນມຸມສ່ວນໂຕເບິ່ງກໍຄື ຫຍໍ້ລົງມາຊີ້ນະ ຫຍໍ້ລົງມາປຶບ ກໍລະນີທີ່ວ່າບໍ່ທັນໄດ້ຫຼຸດນີ້ ເກີດການຄອນເຟີມນະ ຕົວຢ່າງ ເຊັດນີ້ ລ່າສຸດເລີຍ ມັນເກີດການຄອນເຟີມເປັນ PA ຂຶ້ນກິນແບບນີ້ ທາງນີ້ຊິບາຍກັບ ແຕ່ມັນລົງແຮງແບບນີ້ ມັນຈະມີໂອກາດຫຼຸດ. ຕົວຢ່າງມັນຫຼຸດເລີຍ ມັນບໍ່ເກີດ PA ມັນຫຼຸດເລີຍ ອາດຊິໄດ້ລໍຊຸດຫຍໍ້ ຫຼືວ່າຫາຈັງຫວະບາຍຂຶ້ນ ແລ້ວກະເບິ່ງໂມເມັນຕັມເຊັດທີ່ວ່າມັນຫຍໍ້. ຕົວຢ່າງ ວອລຸມມັນບໍ່ແຮງຊີ້ ອາດຊິໄດ້ຫາຈັງຫວະເຊລລົງມາ, ແຕ່ກໍລະນີທີ່ວ່າວອລຸມມັນແຮງຊີ້ ອາດຊິໄດ້ຖືໄມ້ບາຍຂຶ້ນແບບນີ້. ອັນນີ້ກໍຄືມຸມມອງທີ່ວ່າເບິ່ງທ້າຍອາທິດ.